ກຢາ. ສະບາຍດີຈ້າພີ່ນ້ອງ ຕອນເຊົ້າ ສວຍໆ ນີ້ແຫຼະ. ນ້ອງດາວກໍມາ ໃຫ້ນ້ອງດາວມາໝາກໂມໄປກິນ. ປູ່ນ້ອງຕາວັນເອົາໝາກໂມມາໃຫ້ ກໍເລີຍພັກປັ່ນກັນກິນ. ບາດນີ້ຢາຍເບິດທີບ ໝາກໂມນ້ອຍ. ເອົາໂລດ ນັ້ນເປັນຕາແຊບ ເອົາມາໄວ້ກິນ. ໃຜ ພີ່ດອນຊື້ໝາກໂມໃຫ້ບໍ? ໂອ້ຍ ໝາກໂມພີ່ດອນເອົາມາໃຫ້ເອື້ອຍກິນແດ່ໄດ໋. ແລກກັນ ແລກກັນກັບໝາກໂມພີ່ດອນເດ້ ໝາກໂມພີ່ດອນມາ ຈັ່ງຊິເອົາມາກິນ. ຕອນນີ້ຊິໃຫ້ສາວກຸ້ງເນາະ ໃຫ້ກຸ້ງ ໃຫ້ນ້ອງດາວອັນນະ. ໂອ້ຍ ເປັນຮ້ອຍແຫຼະ ໄປບໍ່ໄດ້ເມື່ອຄືນນີ້ ປື້ເອີຍ ອີແມ່ນະ ຍັງວ່າ ກິນເຂົ້າແລ້ວບໍ່? ເອື້ອຍຕົ້ມເຂົ້າໃຫ້ຢູ່ດຽວນີ້ນະ. ອັນຂຽນນີ້ເດີ ເຂົ້າເຈົ້າຢ່າໄປປົນໝູ່ເດີ ປື້ເດີ ເບິ່ງດີໆ ໄດ໋ ຢ່າໃຫ້ມັນປົນເຂົ້າໜຽວເດີ ມັນບໍ່ແຊບ. ແລ້ວກິນກາເຟອີແມ່ລະຜິດເດ້ ເຊົາກິນເລີຍ. ໂອ ແຕ່ວ່າເພິ່ນເວົ້າກັບເຮົານີ້ຄຶດຊອດ ເພິ່ນວ່າ ກູເປັນຮ້ອຍນາງ ເພິ່ນວ່າໄປບໍ່ໄດ້ຈັກດີ້ ເພິ່ນວ່າວານນີ້ ຍ່າງບໍ່ໄດ້ພີ່ນ້ອງເອີຍ. ຍັງ ອ້າວ ກໍໃຫ້ມັນເປື່ອຍນັ້ນແຫຼະ ດຽວນີ້ນັ້ນ. ວ້າຍ ເອົ້າ ຄັນແຂງນະມັນບໍ່ໄດ້. ກິນບາດມັນຈັ່ງຊິເຊົາບາດນີ້ນະ. ກິນສົ້ມ ກິນສົ້ມລົງ ເຈົ້າຂອງເປັນໄຂ້ຢູ່. ບໍ່ ມັນເປັນໄຂ້ ເປັນລົດຊາດມັນ. ພໍບາງການກິນກາເຟລົງເມື່ອກີ້ນີ້ກໍຈັກເປັນພີ່ຈ້າ ເຂົ້າຕົ້ມໃຫ້ຜູ້ເຖົ້າ ກໍຕ້ອງຕົ້ມໃຫ້ມັນຜຸໆ. ອາ ປື້ ບໍ່ເອົາບໍ່ເຂົ້າຕົ້ມນີ້ໄປໃຫ້ອີແມ່ນະ? ປື້ ບໍ່ແບ່ງເອົາບໍ່ເຂົ້າຕົ້ມນີ້? ເອີ ເພິ່ນໄດ້ກິນຕົ້ມປາຄໍ່ບໍ່? ຫ້ວຍ ເຮົາເອົາຢາກະໄຊເສັ້ນມາໃຫ້ກິນຄືໄຄແດ່. ຂານະ ເມື່ອຄືນນີ້ກິນສອງຊຸດໂທ້ ມັນບໍ່ໄຫວແຮງ ເປັນຮ້ອຍ ຮ້ອຍລູກຍ່ຽວກໍບໍ່ໄດ້ ໜັກແຮງ. ໂພດໂພຜູ້ເຖົ້າພີ່ນ້ອງເອີຍ. ໂອ້ຍ ເພາະວ່າຢາເຮົາໄປຫາໝໍນັ້ນ ເພິ່ນບໍ່ໄດ້ເອົາຢາກະໄຊເສັ້ນໃຫ້ເຮົາເດ້ ມີແຕ່ປົວທາງໃນ. ເພິ່ນຮູ້ວ່າເປັນໜິວ ແລ້ວກະຕັບມັນເປັນດ່າງ ເພິ່ນກໍຊິເອົາມາໃຫ້ໂຕນັ້ນນະ ປະມານນັ້ນນີ້. ຊິບໍ່ໄດ້ເອົາຢາໂຕອັນກະດູກ ໂຕດີກະດູກໃຫ້ ມັນກໍເລີຍບໍ່ເຊົາ. ບາດນີ້ນະ ມາເຮືອນແລ້ວ ລາວກໍເຈັບ ລາວກໍປວດແຕ່ລະມື້ລະມື້ນະ. ຈາກມື້ໄປຫາໝໍມານະ ເຮົາກໍບໍ່ໄດ້ກິນຢາເລີຍເນາະ ຢາອັນພວກກະດູກນະ. ລົດຍ່າງບໍ່ໄດ້ ເມື່ອຄືນນີ້ລຸກຍ່ຽວລຸກຫຍັງກໍບໍ່ໄດ້. ເຮົາຊື້ກະໄຊເສັ້ນໃນຫັ້ນ ຢ່າຍູ້ມາໃຫ້ກິນ. ເອີ ກູກໍຊື້ໃນຫັ້ນແລ້ວ. ຄືລຸກໄດ້ແດ່ ຄືລຸກມາເຂົ້າຫ້ອງນ້ຳໄດ້. ເມື່ອຄືນນີ້ລຸກບໍ່ໄດ້ແລ້ວໄດ໋ ອີພໍ່ໂຊມຂຶ້ນ ຕອນຫຼັງຈາກເຮົາເມືອແລ້ວນະ ເປັນແຮງ. ຕົ້ມເຂົ້າໃສ່ອັນນີ້ ໃສ່ແຄຣອດໃຫ້ພ້ອມ ໃສ່ແຄຣອດ ແລ້ວກໍໃສ່ ຕົ້ມຄືເດັກນ້ອຍເກີດໃໝ່ນີ້ບາດນີ້ ໃສ່ຜັກຕຳນິນ ແບບນີ້ແຫຼະ ຕົ້ມເຂົ້າໃຫ້ນ້ອງຢູ່ງານບ້ານ. ໃສ່ລົດດີຈັກໜ້ອຍ ໃສ່ຜົງຊູລົດໜ້ອຍໜຶ່ງ ບໍ່ໃສ່ຫຼາຍບາດນີ້ ແບບວ່າໄປ ເຮົາບໍ່ກິນ ເຮົາຊິກິນແບບຈືດໆ ເອົານະ ບໍ່ແຊບແດ່ກໍຢ່າງມັນ. ເອົາຫອມລົງບາດນີ້ ໂອເຄ. ໝົດນີ້ ມັນຫຼາຍ ກິນໝົດນີ້ໂລດນະ. ເອີ ນີ້ກິນໝົດນີ້ໂລດ ຂ້ອຍກິນ ກິນເບິດ. ເຮົາວ່າເຮົາມາແຕ່ນາ ດຶງກັນຂຶ້ນ ມາແຕ່ນາ ຂຶ້ນມາໂຈງທາງຫຼັງລາວກໍໄດ້ ມາໂຊງທາງຫຼັງ. ຖາມວ່າເປັນຈັ່ງໃດແມ່? ແຮງເປັນແຮງວ່າຊັ້ນ. ຢາໂຕກ່ອນນະ ຢາດີກະດົງວ່າຊັ້ນ. ເພາະວ່າລາວກິນໜ້ອຍໜຶ່ງເດ້ຕອນນັ້ນ. ໂອ້ ຄັນມັນເປັນແຮງ ມັນຖືກກະເຊົາເລີຍນີ້ຍາຍ. ເຈົ້າຈະອັດປະຕູເດີ ຈະອັດປະຕູເປັນຫຍັງມາກໍເອົາບໍ່ໄດ້ເດີ. ຢ່າອັດປະຕູ ເພື່ອເພິ່ນຊິໄປໄຂເຂົ້າໄປບໍ່ຕ້ອງອັດ. ເຈົ້າຢ່າມາເດີ ບໍ່ແຂງແຮງ ຢ່າມາໃກ້ເດີ ຂ້ອຍຍ່ຽວວ່າ. ອ້າຍ ອ້າຍ ຂ້ອຍມາໃກ້ ຂ້ອຍນະໂຊມ ຊິໄດ້ເວົ້າຫຼາຍ ເຮົາຊິລົງ ເຮົາກໍຢູ່ໃກ້ຫັ້ນແຫຼະ ເຮົາກໍເທື່ອໂຕລົມ ຄຸບລົງພໍໄດ້ຄຸບເນາະ. ບອກພໍ່ໃຫຍ່ສີວ່ານີ້ ເຮົາມາແລ້ວເຮົາບອກພໍ່ໃຫຍ່ສີ ເຈົ້າລະວັງເດີ ຢ້ານລາວລົມ ເຮົາບອກລາວວ່າ ບໍ່ມີໂຕະ ໂຕະ ເຮົາບອກ ເປັນແຮງອີ່ຫຼີລະວ່ານີ້ນະ ເຈົ້າພາລາວໄປເດີ ລາວລົມໄດ້ຕົວເອງວ່າ ບອກເພິ່ນວ່າ ຄັນມັນບໍ່ເຈັບ ຄັນມັນບໍ່ເຈັບ ມື້ນີ້ໄຄ. ມາພີ່ນ້ອງຈ້າ ຂຶ້ນລົດແລ້ວບາດນີ້ ຕົ້ມເຂົ້າໄວ້ໃຫ້ແມ່ແລ້ວ ເອົາຍົມເອົາຢາໃຫ້ກິນແລ້ວ ກໍເດີນສາຍຕໍ່ ຊິໄປສົ່ງຊອງບ້ານນາບໍ່ຈ້າພີ່ນ້ອງ. ຕອນນີ້ກຳລັງຂຶ້ນລົດ ແລ້ວກໍໄປຈັກຄາວກໍມາແລ້ວພີ່ນ້ອງ ຍາກ ບໍ່ມີຜູ້ເບິ່ງຍາຍ. ຊ່ວງນີ້ກໍມາແລງກໍໄປເຮັດຢູ່ເຮັດກິນຢູ່ເຮືອນດອງພີ່ນ້ອງອີກ. ພີ່ນ້ອງທາງອ້າຍບາງ ຫຼານສາວຊິເອົາຜົວບາດນີ້. ຍາມນີ້ຊະບາດມີແຕ່ດອງແທ້ ໃຫ້ອັນແມ່ໃຫຍ່ຄຳມີກັບອານາຢູ່ເປັນໝູ່ຖ້າຍາຍ. ໂອ້ຍ ເຈົ້າດຳໄປກິນກາຟົງກາແຟ ຜິດລະບາດນີ້. ເພິ່ນກິນກາແຟ ອີແມ່ໃຫຍ່ລາວຊື້ ແລ້ວລອງຊີມເບິ່ງ ແລ້ວເຂົາໃສ່ຄຣີມໃສ່ອັນນັ້ນຫຼາຍໂພດ ພວກມັນມັນໂພດ. ເປັນຫວັດເລີຍບາດ. ເຂົາຢາກມາເລາະຂາຍ ຍາຍບັດໄປຊື້ຊະ 300,000 ປາຍພຸ້ນ ບັກແພງໜຶ່ງ ກາແຟກໍໄດ້ກ່ອງໜຶ່ງ. ຢາກເຊົານີ້ເດ້ ລາວກໍໄດ້ ໃຜມາໂຄສະນາຢາກໃຫ້ກິນກໍກິນ. ນ້ຳກິນບໍ່ມີບໍ່ພໍ່? ນ້ຳຄືບໍ່ມີ ຢູ່ກະໂປງນ້ອຍພຸ້ນບໍ່? ແວ່ເອົາຕິ ແວ່ຊື້ອັນບໍ່? ໄປສົ່ງຊອງບັນນາບໍ່ກ່ອນພີ່ນ້ອງ ຫຼານນາງໄມ້ບໍ່? ເອົາຢູ່ບໍ່ຊອງກໍໄດ້ ຫຼານນາງໄມ້ນີ້ແຫຼະວ່າ. ດຽວເຮົາແລ່ນໄປສົ່ງຊອງກ່ອນ ບັນນາບໍ່ນະແມ່ ໂອ້ ບໍ່ໄກໆກັນໜຶ່ງ ແລ້ວກໍກັບມາກໍຊິມາຊ່ອຍງານດອງອີກຢູ່ບ້ານອີກ. ເອົ້າ ມື້ອື່ນເຊົ້າກໍໄປງານຕໍ່ອີກ. ມື້ແລງກໍຕ້ອງໄດ້ແກງຂຽດ ແກງຂຽດນ້ອຍໃຫ້ຍາຍກ່ອນ ຈັ່ງຊິໄປ ເຮັດຢູ່ເຮັດກິນໄວ້ໃຫ້ລຽບຮ້ອຍພຸ້ນແຫຼະ ຈັ່ງໄດ້ໄປ. ຍາກ ນ້ອງກໍເຂົາບໍ່ທັນໄດ້ຂຶ້ນມາ ມີແຕ່ນ້ອງຟ້າຢູ່. ຄັນເປັນແບບແຫ້ງແບບຫຍັງນະ ນ້ອງຟ້າເຮັດໄດ້ຢູ່. ຂ້ອຍຕາກຊີ້ນໝູແລ້ວໄວ້ ຕາກຊີ້ນໝູໂລໜຶ່ງ ເຮັດແຫ້ງໝູໄວ້ໃຫ້ລາວ. ເມື່ອຄືນນີ້ ຕາຍ ອີແມ່ວ່າ ມຶງຊິໄດ້ມານອນຢູ່ເຮືອນແລ້ວ ບັດນີ້ໂຊມຍາຍເດ້ ໄປບໍ່ໄດ້ຈັກດີ້ເມື່ອຄືນນີ້. ຫຼັງຈາກເຮົາຢ່າໂທແລ້ວ ເຮົາເມືອແລ້ວກໍໂທຫາເພິ່ນເນາະ ລຸກບໍ່ໄດ້. ບັດນີ້ອັນພໍກະສາຍເສັ້ນມັນອອກລິດໂລດ ຍານແດ່ໂລດໄປໄດ້ ບັດນີ້ລຸກຍ່ຽວໄດ້. ເປັນຮ້າຍອີ່ຫຼີເດ້ ເລື່ອງຂາເລື່ອງເສັ້ນນີ້ເປັນຕາໜ່າຍອີ່ຫຼີ ມັນເຈັບຈົນໄປບໍ່ໄດ້ນະ. ຍາຍກໍໄດ້ ໂອ້ຍ ເຈັບເສັ້ນ ເຈັບຂາ. ສາວຊຸມນີ້ມັນແລ່ນໃຕ້ແລ່ນເໜືອ ຈັກຢາກໄປຫາເງິນແດ່ ເບິ່ງແມ່ແດ່ ພາໄປຫາໝໍ ບອກໄປຫາເງິນກໍບໍ່ໄດ້ ເຮັດແຕ່ໄປຫາໝໍ. ມື້ນີ້ກໍໄປສົ່ງຊອງຊື່ໆດອກ ບໍ່ໄດ້ໄປລອງ ບໍ່ໄດ້ໄປລອງເອົາເງິນດອກ ໄປສົ່ງຊອງ ຖ້າເພິ່ນມີລອງມີລຳກໍໄປຊ່ອຍເພິ່ນ ເລັກໆນ້ອຍໆເຮົາກໍມາ. ວ່າງົວນະ ງົວເປັນຕຸ່ມພໍ່ເອີຍ ງົວໂຕນີ້ເປັນຕຸ່ມ. ເອີ ຄືບໍ່ເອົາງົວສະອາດເດ້ ງົວມັນກຳລັງເປັນຕຸ່ມ ຍັງເອົາຕຸ່ມກະສາກຢູ່ ຕຸ່ມນ້ອຍນະ ຊິໄປເຮັດດອງກໍໄດ້. ງົວງາມໆນີ້ລະບໍ່ ລາວເຮັດຊອງຢູ່ບໍ່? ຄືຍັງບໍ່ເຫັນເນາະຊອງ. ຢູ່ບ້ານເຮົາກໍຫຼາຍງານອີ່ຫຼີໃນເດືອນນີ້ນະ ມີແຕ່ຊອງ ສີ່ຫ້າຫົກຊອງ ຊອງເສຍເງິນ. ໄປ ບໍ່ໄດ້ແວ່ບໍ່ໄດ້ບໍ່ ບໍ່ໄດ້ເອົາໝາກໂມມາໃຫ້ນ້ອງດາວບໍ່ ເພາະວ່າພີ່ດອນຊື້ໝາກໂມໃຫ້ນ້ອງດາວ. ແວ່ເອົາໝາກໂມເຮືອນລຸງບອຍບໍ່? ໂອເຄນະພີ່ນ້ອງ ດຽວສາວຊີກໍຊິໄປຕໍ່ທີ່ບ້ານນາບໍ່ ດຽວຊິໄປຖ່າຍບັນຍາກາດງານດອງບ້ານນາບໍ່ໃຫ້ເບິ່ງຢູ່. ມີແຕ່ຖ່າຍໄວ້ ເອົາ ບໍ່ທັນໄດ້ລົງດອກ ຄລິບນີ້ກໍໄດ້ ສວຍໆພຸ້ນລະ ເພື່ອມັນຊິອອກສັນຍານກໍບໍ່ດີພີ່ນ້ອງເອີຍ ບ້ານເຮົາ. ຫາກມື້ນີ້ແດດເນາະ ມື້ນີ້ແດດ ມື້ວານນີ້ຄຶ້ມເບິດມື້ ມື້ນີ້ເປັນແດດໆ.